ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງທັງຝັ່ງໄທ ແລະ ຝັ່ງລາວ ແລະ ຕ່າງປະເທດ. ມື້ນີ້ເຂົ້າສູ່ຊ່ອງຍິງລີສາວລາວຄືເກົ່າເດີຈ້າ. ມື້ນີ້ສາວຍິງຊິມາເຮັດເມນູໜຶ້ງປາຄໍ່ຕອນເຊົ້າເນາະທຸກຄົນ. ນີ້ ອັນນີ້ຄືປາທີ່ສາວຍິງຕຽມໄວ້ຊິໜຶ້ງເນາະ. ອັນນີ້ຄືປາຄໍ່ເດີພີ່ນ້ອງ ປາຄໍ່ໂຕບັກໃຫຍ່. ສາວຍິງຫັ່ນໆ ແລ້ວສາວຍິງກໍຊິໜຶ້ງ ມີຜັກນຳ ມີໝາກແຂ້ງ ໝາກເຂືອ ມີດອກເຫັດ. ນີ້ທຸກຄົນ ອັນນີ້ກໍສາວຍິງຊິມາຕຳກະທຽມກັບຫົວຈິງໄຄເນາະທຸກຄົນ ໃສ່ ມາທຳວິທີຕຳເນາະທຸກຄົນ. ຕຳຫົວຈິງໄຄໃສ່ທຸກຄົນ. ພໍແລ້ວແຫຼະທຸກຄົນ ເຮົາກໍມາທຳ ທຸກຄົນ. ນີ້ກໍສາວຍິງກໍຊິໝັກເນາະທຸກຄົນ ໝັກປາ. ນີ້ທຸກຄົນ ຄືສາວຍິງໝັກແລ້ວ ແລ້ວສາວຍິງກໍຊິໄປຕຽມໜຶ້ງເນາະທຸກຄົນ ໜຶ້ງປາຄໍ່. ອັນນີ້ຊິເປັນໝໍ້ ສາວຍິງຄ້າງໄວ້ແລ້ວເນາະທຸກຄົນ ສາວຍິງຄ້າງໄວ້ແລ້ວຮຽບຮ້ອຍ. ໂອ້ຍ ໃບຕອງເພິ່ນກໍນ້ອຍ. ນີ້ ສອງໂຕທຸກຄົນ ສອງໂຕເດີພີ່ນ້ອງ. ຫຼັງຈາກໃສ່ປາລົງໄປແລ້ວ ເຮົາກໍຊິໃສ່ກະຫຼ່ຳລົງໄປ. ຫຼາຍພີ່ນ້ອງ ແລ້ວກໍຊິມີມະເຂືອພວງເດີພີ່ນ້ອງ ມະເຂືອພວງ ຝັ່ງໄທຊິເອີ້ນວ່າມະເຂືອພວງເນາະ ຢູ່ລາວຊິເອີ້ນວ່າໝາກແຂ້ງເນາະທຸກຄົນ. ຢູ່ຝັ່ງລາວຊິເອີ້ນວ່າໝາກແຂ້ງ ແລ້ວມີມະເຂືອນຳພີ່ນ້ອງ. ແລ້ວກໍຊິມີດອກແຄນຳ ອັນນີ້ຄືດອກແຄເນາະ ດອກແຄນີ້ຊິໃສ່ນຳຫຼັງ ເພາະວ່າດອກແຄນະເພິ່ນຊິເປື່ອຍໄວ ຊິເອົາລົງນຳຫຼັງ. ອັນນີ້ຄືດອກແຄ ກະວ່າປາສຸກພຸ້ນແຫຼະ ສາວຍິງຊິເອົາດອກແຄລົງເນາະທຸກຄົນ ເພາະດອກແຄເພິ່ນເປື່ອຍໄວ. ກະຫຼ່ຳກັບມະເຂືອພວງນະເພິ່ນຊິນານເປື່ອຍເດີ ສາວຍິງຊິເອົາລົງກ່ອນ. ນີ້ທຸກຄົນ ສາວຍິງເອົາລົງແລ້ວ ຍັງແຕ່ດອກແຄຢ່າງດຽວເນາະທຸກຄົນ ຍັງບໍ່ທັນນະແລ້ວ ຢ່າງອື່ນນະແລ້ວເບິດແລ້ວ ເຫຼືອແຕ່ດອກແຄຢ່າງດຽວ. ສຸກແລ້ວທຸກຄົນ ບໍ່ເຫັນຫຍັງເລີຍ ຄວັນກຸ້ມໆເລີຍ ບໍ່ເຫັນຮອດໂຕປາເນາະທຸກຄົນ. ເດ້ ເຫັນແລ້ວ ເຫັນໂຕປາແລ້ວ. ສາວຍິງກໍຊິມາເອົາດອກແຄລົງບາດນີ້ທຸກຄົນ. ອັນນີ້ຄືດອກແຄ ສາວຍິງຊິເອົາດອກແຄລົງນຳຫຼັງ. ໜຶ້ງປາ ເມນູອາຫານເຊົ້າຂອງສາວຍິງເດີທຸກຄົນເດີ ເມນູໜຶ້ງປາຄໍ່ໃຫຍ່ ແລ້ວກໍໃສ່ຜັກຫຼາຍໆເນາະທຸກຄົນ. ດຽວຜັກສຸກເຮົາຈັ່ງມາກິນເນາະ ຍັງຫາກໍເອົາຜັກດອກແຄລົງ. ນີ້ທຸກຄົນ ໜ້າຊິສຸກແລ້ວເນາະທຸກຄົນ ເພາະວ່າຜັກທີ່ສາວຍິງໜຶ້ງເອົາຜັກດອກແຄລົງນຳຫຼັງກະ ເພາະວ່າເພິ່ນໂຍບແລ້ວທຸກຄົນ ຄືຊິສຸກແລ້ວເນາະ. ສາວຍິງກະຊິມາປົງເນາະທຸກຄົນ ປົງແລ້ວກະພ້ອມກິນບາດນີ້. ນີ້ ໂຍບເບິດແລ້ວ. ອັນນີ້ຄືໜຶ້ງປາເດີ ມາກິນເຂົ້າເຊົ້ານຳສາວຍິງເດີທຸກຄົນ. ມື້ນີ້ສາວຍິງເຮັດເມນູໜຶ້ງປາຄໍ່ ໃສ່ຜັກຫຼາຍໆ ຕ້ອງເນັ້ນຜັກເນາະທຸກຄົນ ເພາະວ່າມີຜັກແລ້ວແຊບທຸກຄົນ ໜຶ້ງຜັກໃສ່ປາ. ບັດນີ້ກໍມາຈີ່ກະທຽມເນາະທຸກຄົນ ມາປີ້ງກະທຽມຊິຕຳແຈ່ວ ຕຳແຈ່ວກິນກັບອັນໜຶ້ງປາ ໜຶ້ງປາໜຶ້ງຜັກທຸກຄົນ. ອັນນີ້ຄືກະປູຂາຍ. ນີ້ທຸກຄົນ ຊິມາເຮັດວິທີຕຳແຈ່ວ. ມື້ນີ້ສາວຍິງກໍຊິມາໃສ່ ມາປຸງລົດເນາະທຸກຄົນ. ໃສ່ຫຼາຍແຊບຫຼາຍ ໃສ່ຫຼາຍແຊບຫຼາຍ ໃສ່ຫຼາຍແຊບຫຼາຍ. ປາແດກ ຊິເອົາປາແດກປຸງເດີທຸກຄົນ ປາແດກອັນທີ່ຕົ້ມສຸກແລ້ວເນາະ. ໃຜມັກໜ້ອຍໃສ່ໜ້ອຍ ໃຜມັກຫຼາຍໃສ່ຫຼາຍເດີທຸກຄົນ. ນີ້ທຸກຄົນ ແຈ່ວ ນີ້ທຸກຄົນ ສຸກແລ້ວ. ອັນນີ້ຄືໜຶ້ງປາ ແລ້ວກໍໜຶ້ງຜັກ ສຸກແລ້ວທຸກຄົນ. ສາວຍິງກໍຊິເອົາອັນຜັກຂຶ້ນກ່ອນເນາະ ພວກຜັກຂຶ້ນກ່ອນ. ເອົາຜັກຂຶ້ນແລ້ວຈັ່ງຊິເອົາອັນ ອຸ້ຍ ມະເຂືອພວງຂ້ອຍ. ຜັກໜຶ້ງກະໃສ່ຫຼາຍໆ ທຸກຄົນ ເພາະວ່າສາວຍິງມັກກິນຜັກໜຶ້ງເດີທຸກຄົນ. ຜູ້ໃດກໍມັກຄືສາວຍິງບໍ່? ສາວຍິງນີ້ມັກກິນ ມັກແຮງທຸກຄົນ. ເມນູໜຶ້ງຜັກນີ້ມັກຫຼາຍ ມັກແຮງ ມັກຫຼາຍ. ເຂົ້າສັນສາວຍິງເດີພີ່ນ້ອງ. ສາວຍິງເຮັດອັນໃດໄດ້ ຊິເອົາໂຕປາລົງໄດ້ທຸກຄົນ ບາດນີ້. ສາວຍິງຊິເອົາລົງບົນໃບຕອງອັນນີ້ເລີຍເດີທຸກຄົນ. ນີ້ທຸກຄົນ ໜຶ້ງປາສາວຍິງ ໜຶ້ງປາໜຶ້ງຜັກ. ນີ້ທຸກຄົນ ມີແຈ່ວ ແລ້ວກໍມີໜຶ້ງປາ ມີໜຶ້ງຜັກ ມີໜຶ້ງມະເຂືອນຳ ໜຶ້ງຜັກກະຫຼ່ຳ ໜຶ້ງດອກແຄ ແລ້ວກໍໜຶ້ງມະເຂືອ. ເດີ ມາກິນເຂົ້າເຊົ້ານຳສາວຍິງເດີທຸກຄົນ. ກິນເຂົ້າເຊົ້ານຳສາວຍິງເດີ. ເມນູໜຶ້ງປາຄໍ່ໃຫຍ່ທຸກຄົນ ແຊບໆ. ມະເຂືອພວງກໍແຊບທຸກຄົນ. ຂໍໂຕກິນເຂົ້າກ່ອນເດີທຸກຄົນ ເພາະວ່າເຊົ້າໆເປັນອາຍກ້ອງເນາະ. ທຸກຄົນ ບັດນີ້ຫຼັງຈາກກິນເຂົ້າເຊົ້າແລ້ວເນາະທຸກຄົນ ອັນສາວຍິງກິນເຂົ້າເຊົ້າແລ້ວ ແລ້ວກໍຊິໄດ້ຂໍໂຕຈົບຄລິບ ເພາະວ່ານ້ອງໆເພິ່ນຊວນໄປຄິດເບັດ ແລ້ວກໍຊິໄປຄິດເບັດກັບນ້ອງໆຕໍ່ເນາະທຸກຄົນ ແລ້ວກໍລົງໄປສວນສາວລິນເລີຍ. ເອົາເປັນວ່າຖ້າໃຜມັກຄລິບນີ້ ຢ່າລືມກົດໄລ້ ກົດແຊ ກົດຕິດຕາມ ກົດຄອມເມັນ ກົດກະດິ່ງເພື່ອແຈ້ງເຕືອນ ເພື່ອບໍ່ພາດຄລິບໜ້າເນາະທຸກຄົນເນາະ. ເອົາເປັນວ່າກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ບາຍບາຍ.